ງສາມຜິວ, ເມືອງທົ່ງມີໄຊ, ແຂວງໄຊຍະບູລີ. ປະເທດລາວເປັນປະເທດໜຶ່ງທີ່ມີປະຫວັດຄວາມເປັນມາອັນຍາວນານ, ມີປະຫວັດຕຳນານຢ່າງຫຼວງຫຼາຍ. ໜຶ່ງໃນເລື່ອງທີ່ຫຼາຍຄົນສົນໃຈ ນັ້ນກໍຄືເລື່ອງນາງສາມຜິວ. ທາດນາງສາມຜິວ ຕັ້ງຢູ່ບ້ານທາດ, ເຂດເທດສະບານເມືອງທົ່ງມີໄຊ, ແຂວງໄຊຍະບູລີ, ໂດຍມີຕຳນານເລົ່າຂານກັນວ່າ ເປັນເວລາດົນນານມາແລ້ວ, ຢູ່ເມືອງແຫ່ງໜຶ່ງໃນແດນໃຕ້ ຫຼື ຈຳປາສັກໃນປັດຈຸບັນ, ມີສາວສະໜົມຄົນໜຶ່ງໄດ້ຕົກລົງປົງໃຈຮັກ ແລະ ໄດ້ແຕ່ງດອງກັບນາຍທະຫານທີ່ຮັບໃຊ້ພະຍາ. ຈາກນັ້ນນາງກໍໄດ້ຖືພາ 3 ເດືອນ, ສ່ວນຜູ້ເປັນຜົວກໍໄດ້ໄປສູ້ຮົບກັບສັດຕູ ແລະ ໄດ້ເສຍຊີວິດຢູ່ສະໜາມຮົບ. ສ່ວນນາງກໍໄດ້ກາຍເປັນໝ້າຍທີ່ຂາດບ່ອນເພິ່ງພາອາໄສ. ແຕ່ຍ້ອນພະຍາຄິດເຫັນຄຸນງາມຄວາມດີຂອງຜູ້ເປັນຜົວລາວ, ເພິ່ນຈຶ່ງໄດ້ຮັບນາງໄວ້ລ້ຽງດູເບິ່ງແຍງ. ວັນເວລາຜ່ານໄປ 9 ເດືອນ, ນາງກໍໄດ້ໃຫ້ກຳເນີດເກີດລູກເປັນຜູ້ຍິງ ທີ່ມີສຸຂະພາບແຂງແຮງ, ໜ້າຕາສວຍງາມ. ຄວາມງາມຂອງນາງໃນວັນໜຶ່ງໄດ້ປ່ຽນແປງໄປຕາມເວລາ, ຄືເຊົ້າສວຍແລງ, ຜິວຂອງນາງກໍງາມໄປຄົນລະແບບ. ເມື່ອນາງໃຫຍ່ເປັນສາວ, ຄວາມງາມຂອງນາງຍິ່ງເຮັດໃຫ້ຊາວບ້ານຊາວເມືອງຕົກຕະລຶງ, ພ້ອມທັງຫາເລື່ອງໃສ່ນາງວ່າເປັນຄົນເຂັດຄົນຂວາງ, ກາລີບ້ານກາລີເມືອງ, ຈົນເຖິງຂັ້ນບໍ່ຍອມໃຫ້ນາງຢູ່ຮ່ວມບ້ານຮ່ວມເມືອງນຳ. ຍ້ອນຄວາມງາມຂອງນາງໄດ້ປ່ຽນໄປຕາມການເວລາ, ຕອນເຊົ້າກໍປ່ຽນເປັນສີຂາວປານຍ້ອງຝ້າຍ, ບາດຍາມບ່າຍຕາເວັນທ່ຽງກໍກາຍເປັນສີໄຂ່ ແລະ ຍາມຕາເວັນຕົກກໍປ່ຽນເປັນສີຟ້າ. ຈາກນັ້ນເສນາອາມາດກໍໄດ້ຕິດຕາມເບິ່ງ ແລະ ເຫັນວ່າເປັນຄືຊາວບ້ານຊາວເມືອງຊ່າລືກັນແທ້, ແລ້ວຈຶ່ງໄປກາບທູນຕໍ່ພະຍາ ແລະ ຂໍໃຫ້ພະຍາຂ້ານາງຖິ້ມ ຫຼື ໄລ່ອອກຈາກເມືອງ. ແຕ່ພະຍາກໍຄຳນຶງເຖິງຄຸນງາມຄວາມດີຂອງພໍ່ນາງທີ່ມີຕໍ່ບ້ານຕໍ່ເມືອງ. ສະນັ້ນພະຍາຈຶ່ງລົງໂທດດ້ວຍວິທີໃຫ້ສອງແມ່ລູກປູກຕົ້ນຈຳປາໃສ່ພະລານຫີນອ້ອມວັດພູ. ຖ້າຫາກຕົ້ນຈຳປາບໍ່ໃຫຍ່, ບໍ່ມີດອກ, ແມ່ນບໍ່ໃຫ້ສອງແມ່ລູກຢູ່ເມືອງນີ້ອີກ ຫຼື ບໍ່ກໍຂ້າຖິ້ມ. ສອງແມ່ລູກກໍໄດ້ເຮັດຕາມຄຳສັ່ງຂອງພະຍາ, ໂດຍໄດ້ນຳເອົາຕົ້ນດອກຈຳປາໄປປູກລຽນຕາມວັດ. ປາກົດວ່າຕົ້ນໃດກໍຂຽວງາມ, ເປັນດອກບານ, ສົ່ງກິ່ນຫອມໄປທົ່ວວັດພູ. ເມື່ອເປັນດັ່ງນັ້ນ, ພະຍາກໍພໍພະໄທ, ແຕ່ຊາວບ້ານ ແລະ ເຈົ້າຂຸນມຸນນາຍກໍຍັງອິດສາບັງບຽດ ແລະ ກຽດຊັງທັງສອງແມ່ລູກ. ໃນເວລາຕໍ່ມາ, ແມ່ຂອງນາງກໍໄດ້ເສຍຊີວິດ. ນາງຈຶ່ງໄດ້ຢູ່ຄົນດຽວ ທ່າມກາງຄຳປ້ອຍດ່າທຸກມື້ທຸກວັນ. ມື້ໜຶ່ງນາງຈຶ່ງໄດ້ຕັດສິນໃຈໜີອອກຈາກເມືອງ ໂດຍບໍ່ມີຈຸດໝາຍປາຍທາງ, ຍ້ອນບໍ່ເຄີຍໄປໃສຈັກເທື່ອ. ສະນັ້ນ, ນາງຈຶ່ງໄດ້ເດັດເອົາດອກຈຳປາສາມດອກທີ່ນາງ ແລະ ແມ່ໄດ້ພ້ອມກັນປູກໄວ້, ແລ້ວຍ່າງມຸ່ງໜ້າລົງສູ່ແມ່ນ້ຳຂອງ ແລະ ອະທິຖານວ່າ ຖ້າຢູ່ບ່ອນໃດຫາກມີຄົນຮັກຄົນແພງ, ກໍຂໍໃຫ້ດອກຈຳປາຈົ່ງລອຍໄປທີ່ນັ້ນ. ເມື່ອເວົ້າຈົບແລ້ວ, ນາງກໍໂຍນດອກຈຳປາລົງແມ່ນ້ຳຂອງ. ດອກຈຳປາກໍໄຫຼຂຶ້ນເໜືອ. ຈາກນັ້ນດອກຈຳປາກໍໄຫຼຂຶ້ນເໜືອເປັນເວລາຫຼາຍວັນ, ແລ້ວໄດ້ຈົມລົງໄປໃນກະແສນ້ຳ. ນາງເລີຍບໍ່ຮູ້ວ່າຊິໄປທາງໃດ, ມີແຕ່ຮ້ອງໄຫ້ຢູ່ຄົນດຽວ. ເມື່ອຮອດຕອນກາງຄືນ, ລາວເລີຍຝັນເຫັນຜູ້ເຖົ້າຄົນໜຶ່ງໄດ້ເວົ້າກັບຕົນວ່າ ໃຫ້ເຈົ້າເດີນທາງຂຶ້ນໄປຈົນສຸດສາມຫ້ວຍ, ແລ້ວຂ້າມພູລົງໄປ, ກໍຈະມີປ່າດົງທົ່ງກວ້າງ, ໃຫ້ເຈົ້າໄປຢູ່ທາງເໜືອ, ທາງໜອງເທົາກ້ອງເຊີໄຊ, ທາງໃຕ້ແມ່ນທົ່ງໃຫຍ່, ແລ້ວຈະມີຄົນຮັກແພງນັບຖືເຈົ້າຕະຫຼອດໄປ. ເມື່ອຕື່ນຂຶ້ນມາ, ນາງກໍຄິດເຫັນຄວາມຝັນ, ແລ້ວເດີນທາງໄປຕາມຄວາມຝັນນັ້ນ. ມາຮອດຕອນເຊົ້າມື້ໜຶ່ງ, ນາງກໍມາຮອດບ້ານຄົນ. ເມື່ອຊາວບ້ານເຫັນລາວ, ກໍພາກັນມາທັກທ້ວງໃນຄວາມງາມຂອງນາງ. ສຽງຊ່າລືຊາໄດ້ດັງໄປຮອດຫູຂອງລູກຊາຍພະຍາເມືອງຖ້ຳ. ເມື່ອຮູ້ຂ່າວ, ລູກຊາຍພະຍາພ້ອມດ້ວຍເສນາອາມາດ ກໍໄດ້ນຳເອົາເງິນເອົາຄຳເພື່ອມາສູ່ຂໍນາງ, ແຕ່ນາງໄດ້ອອກຈາກບ້ານນັ້ນໄປແລ້ວ. ເມື່ອຮອດຫ້ວຍທີສາມ, ເວລາທີ່ນາງກຳລັງຂ້າມນ້ຳ, ລູກຊາຍພະຍາໄດ້ເອີ້ນໃສ່ນາງເພື່ອໃຫ້ລໍຖ້າ. ເມື່ອລູກຊາຍພະຍາເມືອງຖ້ຳນຳນາງທັນ, ກໍໄດ້ໄຂຖົງເງິນຖົງຄຳ